ສະບາຍດີ ສະບາຍດີ. ເປັນໃດພີ່ນ້ອງເຮົາ ສະບາຍດີໝົດສູ່ຜູ້ສູ່ຄົນບໍ່? ເຮົາຂອບຄຸນພະເຈົ້າເນາະ ທີ່ອີກອາທິດໜຶ່ງທີ່ພວກເຮົາໄດ້ມີໂອກາດໄດ້ເຂົ້າມາສັນລະເສີນຖວາຍກຽດແດ່ອົງພະຜູ້ເປັນເຈົ້າຂອງພວກເຮົາ ແລະ ໃນອາທິດນີ້ກໍເປັນມື້ສຸດທ້າຍຂອງເດືອນ 5 ເນາະ ເດືອນເມເນາະ ມື້ສຸດທ້າຍ ຕໍ່ໄປກໍເປັນເດືອນຈູນເນາະ. ເຮົາຂອບຄຸນພະເຈົ້າ. ລະຫວ່າງວັນຈັນຜ່ານມາ ພວກເຮົາກໍມີການສະເຫຼີມ ຢູ່ໃນອາເມລິກາເຮົາມີສະເຫຼີມສະຫຼອງວັນ Memorial Day ເນາະ. ເຮົາກໍຂອບຄຸນພະເຈົ້າທີ່ເວົ້າເຖິງຄວາມຊົງຈຳ ແລະ ມື້ເຊົ້ານີ້ເຮົາກໍຂອບຄຸນພະເຈົ້າທີ່ໄດ້ໃນພາກອັນນ່າ devotion ຂອງພວກເຮົາ ອາຈານຊໍເພິ່ນກໍໄດ້ນຳພະຄຳໃຫ້ກັບພວກເຮົາໄດ້ທົບທວນຄວາມຊົງຈຳຂອງພວກເຮົາເນາະ. ຖືວ່າຄວາມຊົງຈຳນີ້ມັນເປັນສິ່ງທີ່ສຳຄັນເນາະ. ສະນັ້ນ ມື້ນີ້ເຮົາກໍຊິມາທົບທວນກັນອີກຄືກັນ ກ່ອນທີ່ພວກເຮົາຈະໄດ້ຟັງຄຳ ການບັນລະຍາຍພະຄຳ ຂໍໃຫ້ພວກເຮົາໄດ້ຕັ້ງຈິດຕັ້ງໃຈ ແລະ ອະທິຖານຕໍ່ພະອົງພະຜູ້ເປັນເຈົ້າຂອງພວກເຮົາ ເພື່ອວ່າພະເຈົ້າຈະໄດ້ຊ່ວຍພວກເຮົາໃຫ້ເຂົ້າໃຈເນາະ. ເອົາ ຮ່ວມໃຈກັນອະທິຖານ. ສາທຸການແດ່ອົງພະບິດາເຈົ້າ, ຂອບພະເດດພະຄຸນພະອົງເຈົ້າສຳລັບສັບທຸກສິ່ງທີ່ພະອົງຊົງໂປດປະທານໃຫ້ໃນຊີວິດຂອງໝູ່ຂ້ານ້ອຍ, ບໍ່ວ່າຈະເປັນເຂົ້າຂອງເງິນທອງ ເຮືອນຊານບ້ານຊ່ອງທີ່ພັກພາອາໄສ ຕະຫຼອດວຽກເຮັດງານທຳ ແລະ ສະຖານທີ່ນະມັດສະການແຫ່ງນີ້ ຄື The New Beginning ກໍດີ. ພະບິດາເຈົ້າຂ້າ, ໝູ່ຂ້ານ້ອຍຂອບຄຸນໃນສິ່ງເຫຼົ່ານີ້ ແລະ ໃນວັນນີ້ຍິ່ງໄປກວ່ານັ້ນ ໝູ່ຂ້ານ້ອຍຂອບຄຸນໃນຖ້ອຍຄຳຂອງພະອົງທີ່ຈະມາເຖິງໝູ່ຂ້ານ້ອຍໃນວັນນີ້. ສະນັ້ນ ກ່ອນທີ່ໝູ່ຂ້ານ້ອຍຈະໄດ້ຍິນໄດ້ຟັງພະຄຳເຫຼົ່ານີ້ ກໍຂໍໃຫ້ພະອົງໄດ້ຊົງໂປດປະທານ ຕຽມຈິດຕຽມໃຈຂອງໝູ່ຂ້ານ້ອຍ ແລະ ປະທານສະຕິປັນຍາທີ່ມາຈາກພະອົງເຈົ້ານັ້ນໃຫ້ກັບໝູ່ຂ້ານ້ອຍແຕ່ລະຄົນ, ເພື່ອວ່າໝູ່ຂ້ານ້ອຍຈະໄດ້ນຳໃຊ້ສະຕິປັນຍານີ້ເຂົ້າມາໃນການໄດ້ຍິນໄດ້ຟັງ ແລະ ພິນິດພິຈາລະນາຮີດຕອງຖ້ອຍຄຳຂອງພະອົງ, ເພື່ອນຳມາປະກອບໃຊ້ໃຫ້ເກີດຜົນປະໂຫຍດໃນຊີວິດຂອງໝູ່ຂ້ານ້ອຍ. ແລະ ສຳລັບໂຕຂອງຂ້ານ້ອຍເອງ ຜູ້ທີ່ຈະກ່າວພະວັດຈະນະຂອງພະອົງ, ຂ້ານ້ອຍກໍອ້ອນວອນຕໍ່ພະອົງເຈົ້າ, ຂໍພະອົງຊົງໂປດປະທານອົງພະວິນຍານບໍລິສຸດຂອງພະອົງນັ້ນສວມທັບຢູ່ໃນຂ້ານ້ອຍ ແລະ ປະທານສະຕິປັນຍາຂອງພະອົງນັ້ນໃຫ້ກັບຂ້ານ້ອຍ, ເພື່ອຂ້ານ້ອຍຈະນຳໃຊ້ສະຕິປັນຍານີ້ເຂົ້າໃນການຊີ້ແຈງຖ້ອຍຄຳຂອງພະອົງ, ເຮັດໃຫ້ຍາດຕິພີ່ນ້ອງຂອງໝູ່ຂ້ານ້ອຍ ແລະ ຜູ້ທີ່ເຫັນຜ່ານທາງຢູທູບໄດ້ເຂົ້າໃຈ ແລະ ໄດ້ຫັນມາຫາພະອົງເຈົ້າ, ເພື່ອຊີວິດຂອງພວກເຂົານັ້ນຈະບໍ່ຈິບຫາຍໄປ. ສະນັ້ນ ຂ້ານ້ອຍເອງຈຶ່ງຂໍຝາກສິ່ງເຫຼົ່ານີ້ໄວ້ ແລະ ຂໍໃຫ້ທຸກຖ້ອຍຄຳທີ່ຂ້ານ້ອຍໄດ້ກ່າວອອກໄປນັ້ນ ໄດ້ຮັບລິດອຳນາດລິດເດດຈາກອົງພະວິນຍານບໍລິສຸດເຊັ່ນດຽວກັນ. ສະນັ້ນ ຂ້ານ້ອຍເອງຈຶ່ງອະທິຖານທູນຂໍຕໍ່ພະອົງເຈົ້າດ້ວຍຄວາມເຊື່ອໃນພະນາມບໍລິສຸດຂອງພະເຢຊູຄຣິດເຈົ້າ. ເອເມນ. ຂອບຄຸນພະເຈົ້າ. ໃນຄຳເທດສະໜາຂອງຂ້ານ້ອຍມື້ນີ້ ກໍຢາກຈະບອກກັບພີ່ນ້ອງວ່າ ຢ່າລືມຈົດຈຳເນາະ, ຈົດຈຳອັນໃດລະ? ຈົດຈຳສິ່ງທີ່ມັນເກີດຂຶ້ນໃນຊີວິດຂອງພວກເຮົາ. ພີ່ນ້ອງ, ພວກເຮົາເປັນຄຣິສຕຽນ, ເປັນຄຣິສຕຽນ, ພວກເຮົາເຂົ້າໃຈເຖິງເຫດການ ແລະ ເຮົາມີເຫດການຕ່າງໆທີ່ເກີດຂຶ້ນໃນຊີວິດຂອງພວກເຮົາ ທີ່ເປັນເຫດການທີ່ສຳຄັນ ກ່ອນທີ່ເຮົາຈະກ້າວເຂົ້າມາຮູ້ຈັກກັບອົງພະຜູ້ເປັນເຈົ້າຂອງເຮົາ ຄືອົງພະເຢຊູຄຣິດເນາະ. ສະນັ້ນ ຂ້ານ້ອຍຈຶ່ງຢາກທົບທວນໃຫ້ພີ່ນ້ອງ ໃນລະຫວ່າງການທີ່ເຮົາເດີນໄປກັບອົງພະຜູ້ເປັນເຈົ້າ, ເຮົາຍັງບໍ່ທັນໄດ້ຮອດຈຸດໝາຍປາຍທາງ ແລະ ບ່ອນທີ່ພະອົງຊົງສັນຍາໃຫ້ເຮົາວ່າພວກເຮົາຈະໄດ້ຮັບນັ້ນ ເປັນມໍລະດົກຂອງພວກເຮົານັ້ນ. ຢາກໃຫ້ພວກເຮົາໄດ້ທົບທວນເບິ່ງເຖິງເຫດການທີ່ມັນເກີດຂຶ້ນໃນຊີວິດຂອງພວກເຮົາເນາະ. ເພາະວ່າໃນຊີວິດຂອງພວກເຮົາທີ່ເປັນຄຣິສຕຽນ, ເຮົາມີຈຸດຈຸດໜຶ່ງທີ່ມີຈຸດປ່ຽນແປງປ່ຽນຜັນ ໃຫ້ເຮົາກ້າວເຂົ້າມາໄດ້ພົບກັບອົງພະຜູ້ເປັນເຈົ້າ. ແລະ ຈຸດຈຸດນັ້ນຈະນຳພາໃຫ້ເຮົາເຫັນວ່າໃນຊີວິດຂອງພວກເຮົາ, ເຮົາຈະປະສົບກັບຜົນສຳເລັດ ຫຼື ຄວາມລົ້ມເຫຼວ. ແມ່ນເຮົາຈະໄດ້ມອງເບິ່ງເຖິງສິ່ງເຫດການທີ່ມັນເກີດຂຶ້ນ ເຮົາຈະໄດ້ຈື່ຈຳສິ່ງເຫຼົ່ານັ້ນເນາະ. ເພາະວ່າຫຍັງ? ເພາະວ່າສິ່ງເຫຼົ່ານີ້ມັນເປັນສິ່ງທີ່ສຳຄັນ ແລະ ທັງສອງຢ່າງນີ້ມັນຈະຕ້ອງເກີດຂຶ້ນແນ່ນອນໃນຊີວິດຂອງພວກເຮົາໃນອະນາຄົດ. ບໍ່ວ່າເຮົາຈະລົ້ມເຫຼວ, ບໍ່ວ່າເຮົາຈະປະສົບຜົນສຳເລັດ, ມັນເກີດຂຶ້ນ. ສະນັ້ນ ໃນຊີວິດຂອງພວກເຮົາທີ່ເປັນຄຣິສຕຽນ ທີ່ພະເຈົ້າເອີ້ນເຮົາມາ ແລະ ຕຽມໃຫ້ເຮົາເປັນພອນແກ່ຄົນອື່ນ. ສຳຄັນເດີພີ່ນ້ອງ, ຟັງຕົງນີ້. ພະເຈົ້າເອີ້ນເຮົາມາ ແລະ ຕຽມໂຕຂອງພວກເຮົາໃຫ້ເປັນພອນກັບຄົນອື່ນ. ເພື່ອຫຍັງ? ເພື່ອນຳພາປະຊາຊົນຂອງພະເຈົ້າໄປສູ່ໄຊຊະນະ, ໄປສູ່ຈຸດໝາຍປາຍທາງອັນຍິ່ງໃຫຍ່ຂອງພະອົງ ແລະ ກະເພື່ອໃຫ້ເຮົາໄດ້ມີໂອກາດແບ່ງປັນສິ່ງທີ່ພະເຈົ້າໄດ້ເຮັດໃຫ້ເກີດຂຶ້ນໃນຊີວິດຂອງພວກເຮົາ. ສະນັ້ນ ພີ່ນ້ອງທີ່ຮັກ, ຖ້າວ່າເຮົາທຸກຄົນ, ຖ້າວ່າພະເຈົ້າຈະໃຊ້ເຮົາໃຫ້ເຮັດສິ່ງໃດສິ່ງໜຶ່ງ, ພະເຈົ້າຈະຕ້ອງກຽມຈິດໃຈຂອງພວກເຮົາ ແລະ ພະອົງຈະຊົງເຮັດໃຫ້ພວກເຮົາລະນຶກເຖິງວຽກງານຂອງພະອົງທີ່ເຮັດຜ່ານທາງຊີວິດຂອງພວກເຮົາໃນອະດີດຜ່ານມາ. ເພື່ອໃຫ້ຫຍັງ? ເພື່ອໃຫ້ເຮົາໄດ້ເປັນບົດຮຽນສຳລັບພວກເຮົາທຸກຄົນ, ເພື່ອບໍ່ໃຫ້ພວກເຮົາລືມສິ່ງເຫຼົ່ານີ້. ຄືເຮົາຢ່າລືມທີ່ຈະລະນຶກເຖິງຄຸນງາມຄວາມດີຂອງພະເຈົ້າ ແລະ ຄວາມສັດຊື່ຂອງພະເຈົ້າ. ພະເຈົ້າສັດຊື່ທ່ຽງທຳ. ແລະ ຢູ່ໃນບົດຮຽນມື້ນີ້ ເຮົາຈະນຳເອົາເລື່ອງຂອງໂຢຊວຍ ຜູ້ທີ່ພະເຈົ້າຈັດຕຽມໃຫ້ລາວຮັບໜ້າທີ່ຮັບຜິດຊອບຕໍ່ປະຊາຊົນຂອງພະອົງຕໍ່ຈາກໂມເຊ. ຖ້າພີ່ນ້ອງມີພະຄຳພີ, ຂໍເຊີນຊວນພີ່ນ້ອງເປີດໄປໃນພະຄຳພີໂຢຊວຍ ບົດທີ 4 ຂໍ້ 1 ຫາຂໍ້ທີ 3 ໄດ້ເວົ້າດັ່ງນີ້. ຫຼັງຈາກປະຊາຊົນຂ້າມແມ່ນ້ຳຈໍແດນໄປແລ້ວ, ພະຜູ້ເປັນເຈົ້າຊົງກ່າວຕໍ່ໂຢຊວຍວ່າ, ຈົ່ງເລືອກເອົາ 12 ຄົນຈາກແຕ່ລະຕະກູນອິດສະຣາແອນ, ແລ້ວສັ່ງໃຫ້ພວກເຂົາຍົກເອົາຫີນ 12 ກ້ອນຈາກກາງແມ່ນ້ຳ ໃນບ່ອນທີ່ພວກປະໂລຫິດໄດ້ຢືນຢູ່ ແລະ ຂົນໄປວາງໄວ້ໃນບ່ອນທີ່ຈະຕັ້ງຄ້າຍພັກຄືນນີ້. ພີ່ນ້ອງກໍຮູ້ດີບໍ່ ໂຢຊວຍແມ່ນໃຜຢູ່ໃນຫັ້ນ? ໂຢຊວຍລູກຂອງທ່ານນູນ ແລະ ໂຢຊວຍຜູ້ນີ້ແມ່ນພະເຈົ້າໄດ້ເອີ້ນລາວ ຫຼັງຈາກທີ່ໂມເຊໄດ້ເສຍຊີວິດໄປແລ້ວ ເພື່ອໃຫ້ຮັບຊ່ວງຕໍ່ໃນການນຳພາຊົນຊາດອິດສະຣາແອນເຂົ້າໄປໃນແຜ່ນດິນພັນທະສັນຍາຂອງພະອົງ ທີ່ພະອົງຈະປະທານໃຫ້ກັບບັນພະບຸລຸດຂອງພວກເຂົານັ້ນ. ແນ່ນອນ ເຮົາຮູ້ວ່າໂຢຊວຍຈະຕ້ອງມີເຫດການຫຼາຍຢ່າງທີ່ສຳຄັນໃນຊີວິດຂອງລາວ ທີ່ລາວສາມາດທີ່ຈະຈື່ໄດ້ ທີ່ລາວຈະຈົດຈຳໄດ້ໃນຊີວິດຂອງລາວ. ໂຢຊວຍອາດຈະຢູ່ຄຽງຂ້າງກັບໂມເຊ ເມື່ອໂມເຊນຳອິດສະຣາແອນອອກຈາກເອຢິບ. ໂຢຊວຍອາດຈະຈຳໄດ້ ແລະ ບໍ່ຕ້ອງສົງໄສເລີຍວ່າ ທະເລແດງນັ້ນແຍກອອກແບບໃດ ຫຼັງຈາກຊາວອິດສະຣາແອນເດີນຜ່ານຂ້າມຝັ່ງນ້ຳທະເລແດງແລ້ວ, ໂຢຊວຍເຫັນນ້ຳທະເລແດງກັບຄືນມາປິດລ້ອມ ເຮັດໃຫ້ນ້ຳທະເລແດງນັ້ນຖ້ວມ ທະຫານຂອງເອຢິບຕາຍຢ່າງໄວວາ. ລາວເຫັນ ແລະ ໂຢຊວຍເປັນໜຶ່ງໃນ 12 ຄົນທີ່ໂມເຊສົ່ງເຂົ້າໄປເສາະເບິ່ງ ສອດແນມເບິ່ງໃນແຜ່ນດິນທີ່ ແຜ່ນດິນພັນທະສັນຍາລະ. ແລະ ໂມເຊ ແລະ ໂຢຊວຍກໍເປັນໜຶ່ງໃນສອງຄົນທີ່ສັດຊື່ ທີ່ເອົາເລື່ອງຢູ່ໃນແຜ່ນດິນພັນທະສັນຍານັ້ນອອກມານຳສະເໜີໃຫ້ກັບໂມເຊໄດ້ເຫັນວ່າ ມັນເປັນຈັ່ງໃດ, ມັນເກີດຂຶ້ນຈັ່ງໃດ, ມັນດີແນວໃດ, ເຫັນບໍ່? ແລະ ໂຢຊວຍ ຄັ້ງໜຶ່ງ ໂຢຊວຍກໍໄດ້ນຳພາກອງທັບຊາວເຮັບເຣີ ເອົາຊະນະສັດຕູຂອງຊາວອິດສະຣາແອນ, ເຫັນບໍ່? ແລະ ໂຢຊວຍເອງຜູ້ນີ້ ລາວກໍມີອີກເລື່ອງໜຶ່ງ ຄືລາວໄດ້ຂຶ້ນໄປພູຊີນາຍກັບໂມເຊ ໃນຂະນະທີ່ໂມເຊຂຶ້ນໄປ ແລະ ລາວກໍເຫັນກັບຊົນຊາດອິດສະຣາແອນທີ່ເຮັດຮູບງົວຄຳ ສ້າງງົວຄຳຂຶ້ນມາໃນເວລານັ້ນ. ລາວເຫັນຫຼາຍສິ່ງຫຼາຍຢ່າງທີ່ເກີດຂຶ້ນໃນຊີວິດ. ໃນເວລາທີ່ຕັ້ງຫໍເຕັນ, ລາວກໍເປັນຜູ້ຮັບໃຊ້ໂມເຊໃນຫໍເຕັນ ເມື່ອໂມເຊພົບກັບພະເຈົ້າໃນທີ່ນັ້ນ. ແຕ່ໃນເວລານີ້ ອັນນັ້ນຄືຄວາມຊົງຈຳຂອງຄວາມຈຳ, ຄວາມຈົດຈຳ, ຄວາມຄິດ ແລະ ສິ່ງທີ່ມັນເກີດຂຶ້ນ, ປະສົບປະການໃນຊີວິດຂອງລາວ ທີ່ລາວຈື່ຈຳ, ທີ່ລາວເຫັນວ່າສິ່ງທີ່ພະເຈົ້າໄດ້ເຮັດຜ່ານໃນຊີວິດຂອງລາວ. ແຕ່ຕອນນີ້, ເວລານີ້, ໂມເຊໄດ້ຕາຍຈາກໄປແລ້ວ. ໂຢຊວຍໄດ້ຮັບໜ້າທີ່ນຳພາປະຊາຊົນຂອງພະເຈົ້າທີ່ເຂົ້າແຜ່ນດິນພັນທະສັນຍາ. ໂດຍການຊ່ວຍເຫຼືອທັງໝົດຂອງພະເຈົ້າ, ພະເຈົ້າສັນຍາກັບໂມເຊແນວໃດ? ພະເຈົ້າກໍເວົ້າກັບໂຢຊວຍຢ່າງນັ້ນເຊັ່ນກັນ. ໃນໂຢຊວຍບົດທີ 1 ຂໍ້ 5 ເຮົາເຫັນ ຈັບມາໄດ້ໃນຫັ້ນ ເຮົາເຫັນພະເຈົ້າໄດ້ເວົ້າກັບໂຢຊວຍວ່າແນວໃດ? ໃນຊົ່ວຊີວິດຂອງເຈົ້າ ຈະບໍ່ມີໃຜສາມາດຕໍ່ສູ້ເຈົ້າໄດ້. ເຮົາຈະບໍ່ປະຖິ້ມເຈົ້າ, ເພາະເຮົາໄດ້ສະຖິດຢູ່ກັບໂມເຊຢ່າງໃດ, ເຮົາກໍຈະສະຖິດຢູ່ກັບເຈົ້າຢ່າງນັ້ນດ້ວຍກັນ. ຄຳເວົ້າໂຕນີ້ເປັນຄຳເວົ້າທີ່ສັດຈິງ ແລະ ສືບທອດມາທຸກຍຸກທຸກສະໄໝໃນຄຣິສຕະຈັກ ສຳລັບຜູ້ນຳຂອງຄຣິສຕະຈັກທີ່ສັດຊື່ຕໍ່ພະເຈົ້າ ແຕ່ຂີ້ໂກງຕໍ່ພະເຈົ້າ ອັນລຳອຽງຍາດເອົາຊື່ສຽງຂອງພະເຈົ້ານີ້ ອາດຈະບໍ່ປານໃດເດີພີ່ນ້ອງ. ເຮົາຈະໄດ້ແຕ່ຄົນເດ້. ແຕ່ນີ້ ຖ້າພະເຈົ້ານຳພາແລ້ວ ມັນຈະຕ້ອງໄປໂດຍດີ. ຄຳສັນຍາອັນດຽວກັນນີ້ ພະເຈົ້າເວົ້າກັບໂມເຊ ແລະ ຄຳສັນຍານີ້ ພະເຈົ້າກໍເວົ້າກັບໂຢຊວຍ. ເຮົາເຫັນເມື່ອປະຕິບັດງານຕົວຈິງ, ໂຢຊວຍໄດ້ສົ່ງນັກສອດແນມເຂົ້າໄປໃນແຜ່ນດິນພັນທະສັນຍາ ເພື່ອສຳຫຼວດສະພາບການ ແລະ ເຫດການເກີດຂຶ້ນ ແລະ ຜົນລາຍງານອອກມາເປັນແນວໃດທີ່ລາວໄດ້ຮັບ? ຜົນງານທີ່ເຂົານຳຂອງຜູ້ສອດແນມເອົາມາອອກມາບອກກັບໂຢຊວຍ ແມ່ນເປັນໄປໃນທາງບວກ ເຮັດໃຫ້ລາວດີໃຈວ່າ ພະເຈົ້າໄດ້ກະກຽມເມືອງເຢຣິໂກໄວ້ສຳລັບການທີ່ເຂົາຈະເຂົ້າຍຶດຄອງ. ນັກສອດແນມບອກ, ນັກສອດແນມບໍ່ໄດ້ບອກລາວວ່າຢ່າງນັ້ນ. ຢູ່ໃນຂໍ້ພະຄຳພີວ່າແນວໃດ? ໂຢຊວຍບົດທີ 2 ຂໍ້ທີ 24 ໄດ້ເວົ້າວ່າ ພວກຂ້ານ້ອຍແນ່ໃຈວ່າ ພະຜູ້ເປັນເຈົ້າໄດ້ຊົງປະທານແຜ່ນດິນນັ້ນໃຫ້ແກ່ພວກເຮົາ, ເພາະວ່າປະຊາຊົນທຸກຄົນໃນເມືອງນັ້ນພາກັນເກີດຄວາມວຸ່ນວາຍໃຈຍ້ອນພວກເຮົາ. ປະຊາຊົນຢູ່ໃນເມືອງນັ້ນທີ່ເຂົາໄດ້ຍິນນະ ເລື່ອງຂອງອິດສະຣາແອນຈະເຂົ້າໄປຍຶດຄອງນະ ເຂົາວຸ່ນວາຍ, ເຂົາຢ້ານ, ເຫັນບໍ່? ເຂົາຢ້ານ. ອັນນີ້ມັນເປັນຫຼັກຖານ ແລະ ເປັນການຢືນຢັນອັນໜຶ່ງທີ່ໂຢຊວຍຕ້ອງການໄດ້ຍິນ ກ່ອນທີ່ລາວຈະເລີ່ມຕົ້ນແຜ ນການຂອງພະເຈົ້າ. ພີ່ນ້ອງ, ພວກເຮົາເຊັ່ນດຽວກັນຢູ່ໃນທຸກວັນນີ້. ຖ້າວ່າເຮົາມີກິດຈະກຳທີ່ຈະທຳສິ່ງໃດສິ່ງໜຶ່ງຢູ່ໃນໂບດ ທີ່ຈະແຜ່ຂ່າວປະເສີດຂອງພວກເຮົາອອກໄປສູ່ພາຍນອກ, ພວກເຮົາຢາກຈະໄດ້ຍິນຈາກສະມາຊິກຂອງໂບດພວກເຮົາວ່າ ຢາກຍິນໄປໃນທາງທີ່ບວກ. ເຮົາສ່ວນຫຼາຍ ເມື່ອເຮົາເວົ້າເຖິງອອກໄປ ເຮົາເຫັນແກ່ ເຮົາຢາກໄປບອກເຂົາເຈົ້າເລື່ອງຂອງພະຜູ້ເປັນເຈົ້າ. ເຮົາລືມໜ້າທີ່ຂອງພວກເຮົາ, ເຮົາລືມໜ້າທີ່ຂອງພວກເຮົາໄປເລີຍ. ເຮົາອາດຈະບອກຕອບກັບຄືນມາໃຫ້ຜູ້ນຳຂອງໂບດ ກັບເຖົ້າແກ່ຂອງໂບດໂລດວ່າ ເປັນໄປບໍ່ໄດ້ດອກ, ເຂົາເຈົ້າຍັງມ່ວນຊື່ນຢູ່, ເຂົາບໍ່ຟັງເຮົາດອກ. ແທນທີ່ເຮົາຈະລອງເບິ່ງ, ເຮົາຊິຮັບວ່າ ໂອເຄ ເຂົາກຳລັງສຸດງອມແລ້ວ, ເຂົາກຳລັງເບື່ອເມົາໃນຄວາມເມື່ອຍ, ຄວາມອັນນັ້ນດາ, ຄວາມເບື່ອເມົາຂອງເຂົາເຈົ້າ. ເຮັດໃຫ້ເຈົ້າຮູ້, ເພາະວ່າຕື່ນມື້ເຊົ້າມາ ຄວາມມ່ວນຊື່ນຂອງເຂົາຫັ້ນເມົາ, ເຂົາເຮັດຄໍຕົກສອກຢູ່. ເຮົາກໍເຫັນ ເຂົາກໍເບື່ອ, ແຕ່ເຂົາຢຸດບໍ່ໄດ້. ເຫັນບໍ່? ພີ່ນ້ອງທີ່ຮັກ, ເຮົາເຫັນຢູ່ໃນບ້ານເມືອງຂອງພວກເຮົາ, ເຮົາມີທະຫານ ຄືຢູ່ໃນອາເມລິກາຄືກັນ, ເຂົາເຈົ້າມີທະຫານ, ມີກອງທັບ ແລະ ທະຫານພວກນັ້ນ ເຂົາອອກໄປຕໍ່ສູ້ກັບເຫຼົ່າສັດຕູ, ບໍ່ແມ່ນເຂົາກຽດຊັງສັດຕູ, ແຕ່ເຂົາອອກໄປຍ້ອນເຂົາຮັກ, ເຂົາຢາກເຮັດໃຫ້ທີ່ນັ້ນເປັນທີ່ສະຫງົບ, ເຂົາຢາກເຮັດໃຫ້ທີ່ນັ້ນເປັນທີ່ໄດ້ຮັບຄວາມສັນຕິສຸກ ແລະ ຍ້ອນຄວາມຮັກທີ່ເຂົາຮັກຫວງແຫງ, ເຂົາປົກປ້ອງຄົນທີ່ທາງຫຼັງນີ້ ຢາກໃຫ້ໄດ້ມີໂອກາດອັນດີ, ເຂົາເຮັດສິ່ງເຫຼົ່ານີ້. ເຫັນບໍ່? ເຮົາກໍຄືກັນ, ເຮົາລືມໜ້າທີ່ຂອງເຮົາ. ເຮົາແທນທີ່ຈະຍາດແຍ່ງເອົາຊີວິດຈິດວິນຍານຂອງຄົນ, ໃຫ້ຊີວິດຈິດວິນຍານຂອງເຂົາມີໂອກາດທີ່ຈະໄດ້ເກີດຂຶ້ນ, ແຕ່ເຮົາບໍ່ເຮັດ. ແລະ ໃນພະຄຳຕອນນີ້ທີ່ເຮົາເຫັນເປັນຈັ່ງໃດ? ໂຢຊວຍບອກພວກປະໂລຫິດໃຫ້ກ້າວລົງໄປໃນແມ່ນ້ຳຈໍແດນ ຕາມທີ່ພະຜູ້ເປັນເຈົ້າໄດ້ບອກ ໄດ້ບັນຊາລາວເຮັດ. ລາວເຮັດຕາມທີ່ພະເຈົ້າບອກ. ແຕ່ເຮົາສ່ວນຫຼາຍປັດປ່າຍເລື່ອງທີ່ພະເຈົ້າບອກ. ເຮົາບໍ່ໃສ່ໃຈໃນພະບັນຊາຂອງພະເຢຊູຄຣິດເລີຍ. ໜ້າເສຍດາຍເລີຍ. ພີ່ນ້ອງທີ່ຮັກ, ໃຫ້ພວກເຮົາສັງເກດເບິ່ງໂຢຊວຍເຮັດໃນຕອນນີ້. ເບິ່ງມັນຄືກັບເປັນໃນວິຖີຊີວິດທີ່ຜ່ານມາ ທີ່ລາວເຫັນໂມເຊຢຽດໄມ້ເທົ້າອອກໄປທີ່ທະເລແດງ ແລະ ນ້ຳທະເລແດງແຍກອອກຈາກກັນ. ຖາມວ່າເປັນຫຍັງພະເຈົ້າຈຶ່ງເຮັດເຫດການອັນນີ້ໃຫ້ມັນຄ້າຍຄືກັນເຖິງສອງເທື່ອ? ເທື່ອທີໜຶ່ງ ພະເຈົ້າເຮັດກັບຊົນຊາດອິດສະຣາແອນທີ່ເອົາອອກມາຈາກປະເທດອີຢິບ ແລະ ເທື່ອທີສອງນີ້ແມ່ນເຮັດກັບເຈເນເຣຊັນຄົນລຸ້ນໃໝ່ ແລະ ເຮັດເໝືອນກັນ. ສິ່ງນີ້ພວກເຮົາຈິນຕະນາການບໍ່ໄດ້, ແຕ່ເຮົາເຫັນໃນພະຄຳພີບອກວ່າແນວໃດ? ພະຜູ້ເປັນເຈົ້າຊົງບອກໂຢຊວຍວ່າ, ມື້ນີ້ເຮົາຈະບອກຊົນຊາດອິດສະຣາແອນທຸກຄົນໃຫ້ກຽດແກ່ເຈົ້າເປັນຜູ້ໃຫຍ່ ແລະ ພວກເຈົ້າຈະຮູ້ວ່າ, ພວກເຂົາຈະຮູ້ວ່າ, ຂໍໂທດ, ເຮົາໄດ້ສະຖິດຢູ່ນຳເຈົ້າ. ພະເຈົ້າເຮັດຊ້ຳແລ້ວຊ້ຳອີກຢ່າງນັ້ນ. ເພາະຫຍັງ? ເພາະທວນຄວາມຈົດຈຳຂອງພວກເຮົາ, ຂອງເຂົາ, ໃຫ້ເຂົາຈົດຈຳເຖິງວ່າ ເມື່ອພະເຈົ້າໃຊ້ໂມເຊ, ໃຊ້ໂຢຊວຍ, ຂໍໂທດ, ພະເຈົ້າສະຖິດຢູ່ນຳໂຢຊວຍ ແລະ ພະເຈົ້າເຮັດເໝືອນຢ່າງດຽວກັນ. ພະເຈົ້າຢູ່ນຳໂຢຊວຍ. ພະເຈົ້າຍົກຍ້ອງໂຢຊວຍ. ພະອົງເຮັດໃຫ້ນ້ຳ ທີ່ລົ້ນຝັ່ງແຍກອອກ ແລະ ພະຜູ້ເປັນເຈົ້າໄດ້ໃຫ້ພວກເຂົາເຫັນແຜ່ນດິນແຫ້ງອີກຄັ້ງ ແລະ ປະຊາຊົນໄດ້ເດີນຂ້າມໄປຢ່າງປອດໄພ. ພີ່ນ້ອງທີ່ຮັກ, ກ່ອນທີ່ພວກເຮົາຈະກ້າວໄປເບິ່ງໄຊຊະນະຂອງໂຢຊວຍ, ໃຫ້ພວກເຮົາລະນຶກເຖິງ ແລະ ຕຶກຕອງເບິ່ງຮູບພາບແບບການ ແລະ ວິທີທີ່ຈະນຳເອົາປະຊາຊົນຂອງພະເຈົ້າຜ່ານເວລາທີ່ທ້າທາຍ. ໃນພະຄຳພີໄດ້ເຕັມໄປດ້ວຍຄວາມຮຽກຮ້ອງໃຫ້ພວກເຮົານຶກເຖິງວຽກ, ນຶກເຖິງໃຜ? ນຶກເຖິງການທຳງານຂອງພະເຈົ້າ. ຢູ່ໃນພະບັນຍັດ 32 ຂໍ້ 7 ວ່າ, ຈົ່ງລະນຶກເຖິງຄາວອະດີດຕະການລ່ວງມາເຫິງແລ້ວ, ຈົ່ງຮ້ອງຂໍໃຫ້ພໍ່ຂອງເຈົ້າບອກສິ່ງທີ່ເກີດ ແລະ ຮ້ອງຂໍພວກຜູ້ເຖົ້າເຫຼົ່ານັ້ນ, ຜູ້ເຖົ້າເລົ່າເລື່ອງໃນອະດີດ. ເປັນຫຍັງເຂົາຈຶ່ງຢາກໄດ້ຍິນເລື່ອງນີ້? ຢູ່ໃນເອຊາຍາບອກວ່າ, ຈົ່ງຈື່ສິ່ງທີ່ລ່ວງໄປແລ້ວໃນສະໄໝກ່ອນ, ເພາະວ່າເຮົາເປັນພະເຈົ້າ ແລະ ບໍ່ມີພະອື່ນອີກ. ເຮົາເປັນພະເຈົ້າ ແລະ ບໍ່ມີພະອື່ນອີກຄືເຮົາ. ພະເຈົ້າທົບທວນໃຫ້ເຮົາເບິ່ງຕະຫຼອດໃນຊີວິດຂອງເຮົາ. ເປັນຫຍັງເຮົາຈຶ່ງບອກວ່າໃຫ້ເຮົາຈົດຈຳໃນສິ່ງທີ່ມັນເກີດຂຶ້ນກັບພວກເຮົາໃນກ່ອນເບື້ອງຕົ້ນທີ່ພວກເຮົາຈະກ້າວເຂົ້າມາເປັນຄຣິສຕຽນ ແລະ ໃນໄລຍະທາງທີ່ເຮົາເດີນ ໃນເວລາທີ່ເຮົາເປັນຄຣິສຕຽນ ຈາກວັນນັ້ນຈົນມາເຖິງວັນນີ້, ເຖິງຈຸດທີ່ເຮົາຢືນຢູ່ໃນເວລານີ້, ຂະນະນີ້ທີ່ເຮົາຍັງມີຊີວິດຢູ່ນີ້, ມັນເກີດຂຶ້ນກັບເຮົາແນວໃດ? ຈຶ່ງໃຫ້ທົບທວນ. ສຳລັບຄຣິສຕຽນພວກເຮົາ, ການລະນຶກເຖິງການງານຂອງພະຜູ້ເປັນເຈົ້າໄດ້ເກີດຂຶ້ນໃນອາຫານຄາບສຸດທ້າຍຂອງພະເຢຊູຄຣິດ. ພະເຢຊູຄຣິດກ່າວວ່າແນວໃດ? ພະອົງຊົງຈັບເອົາເຂົ້າຈີ່ມາໂມທະນາພະຄຸນ ແລະ ຊົງຫັກເຂົ້າຈີ່ນັ້ນຍື່ນໃຫ້ແກ່ພວກເຂົາ ໂດຍຊົງກ່າວວ່າ, ນີ້ແຫຼະຄືກາຍຂອງເຮົາ, ເຊິ່ງເຮົາປະທານສຳລັບທ່ານທັງຫຼາຍ. ຈົ່ງເຮັດຢ່າງນີ້ໃຫ້ເປັນທີ່ລະນຶກເຖິງເຮົາ. ພີ່ນ້ອງທີ່ຮັກ, ໃນຂະນະທີ່ຄຣິສຕະຈັກທັງຫຼາຍໃນທ້ອງຖິ່ນຕ່າງໆເຮັດພິທີສິນລະນຶກ, ພວກເຮົາກິນເຂົ້າຈີ່, ດື່ມນ້ຳອະງຸ່ນ, ກໍສະແດງວ່າພວກເຮົາກຳລັງເຮັດຫຍັງ? ພວກເຮົາກຳລັງປະກາດການສິ້ນພະຊົນຂອງພະເຢຊູຄຣິດ ຈົນກວ່າພະເຢຊູຄຣິດຈະສະເດັດກັບມາ. ພະອົງ ພະເຈົ້າໄດ້ເອີ້ນໃຫ້ພວກເຮົາລະນຶກເຖິງສິ່ງທີ່ພະອົງໄດ້ເຮັດເພື່ອເຮົາ. ແລະ ສິ່ງທີ່ພະອົງໄດ້ປະທານໃຫ້ແກ່ພວກທ່ານ, ໃຫ້ມີຄວາມຮັບຜິດຊອບຕໍ່ມັນ. ຮັບຜິດຊອບແນວໃດ? ຖ້າເຮົາລະນຶກເຖິງອົງພະຜູ້ເປັນເຈົ້າ, ອົງພະເຢຊູຄຣິດ, ເຮົາລະນຶກເຖິງຄວາມຮັບຜິດຊອບຕໍ່ພະບັນຊາຂອງພະອົງ, ເຮົາຈະເຮັດສິ່ງທີ່ເຮົາຄວນຈະເຮັດ ຄືພວກເຮົາຈະແບ່ງປັນສິ່ງທີ່ພະເຈົ້າປະທານໃຫ້ໃນຊີວິດຂອງພວກເຮົາແກ່ຄົນອື່ນ. ເຮົາຈະບໍ່ເກັບໄວ້ເປັນພອນຂອງພວກເຮົາແຕ່ຝ່າຍດຽວ, ແມ່ນບໍ່ພີ່ນ້ອງ? ໂຢຊວຍ ບົດທີ 4 ຂໍ້ທີ 47 ຂໍ້ທີ 4 ຫາຂໍ້ 7 ບໍ່ແມ່ນ 47 ເວົ້າດັ່ງນີ້, ດັ່ງນັ້ນໂຢຊວຍຈຶ່ງເອີ້ນເອົາ 12 ຄົນທີ່ເລືອກໄວ້ນັ້ນມາ ແລະ ເວົ້າກັບພວກເຂົາວ່າ, ຈົ່ງໄປໃນແມ່ນ້ຳຈໍແດນ ທາງດ້ານໜ້າ ຫີບຄຳສັນຍາຂອງພະຜູ້ເປັນເຈົ້າຂອງພວກເຈົ້າແຕ່ລະຄົນ. ຈົ່ງແຍກເອົາຫີນກ້ອນໜຶ່ງມາສຳລັບຕະກູນຂອງຕົນ. ກ້ອນຫີນເຫຼົ່ານັ້ນຈະເປັນສິ່ງເຕືອນໃຫ້ປະຊາຊົນຈື່ຈຳວ່າ ພະຜູ້ເປັນເຈົ້າຊົງຊ່ອຍເຫຼືອພວກເຂົາຢ່າງໃດ. ຖ້າວ່າພາຍຂ້າງໜ້າລູກຫຼານຂອງພວກເຈົ້າຈະຖາມເຖິງຄວາມໝາຍຂອງກ້ອນຫີນເຫຼົ່ານີ້, ພວກເຈົ້າຈະບອກພວກເຂົາໄດ້ວ່າ, ກ້ອນຫີນເຫຼົ່ານັ້ນເປັນສິ່ງທີ່ເຕືອນໃຫ້ປະຊາຊົນອິດສະຣາແອນຈື່ຈຳຕະຫຼອດໄປວ່າ, ແມ່ນ້ຳຈໍແດນຢຸດໄຫຼເມື່ອເວລາຫາມຫີບຄຳສັນຍາຂອງພະຜູ້ເປັນເຈົ້າຂ້າມແມ່ນ້ຳມາ. ພີ່ນ້ອງທີ່ຮັກ, ມັນເປັນສິ່ງທີ່ສຳຄັນທີ່ຈະຈື່ຈຳເຫດການທີ່ດີໆໃນຊີວິດຂອງພວກເຮົາ ແລະ ເຫດການທີ່ບໍ່ດີໃນຊີວິດຂອງພວກເຮົາ. ພວກເຮົາເຄີຍໄດ້ຍິນຄຳຂຽນຂອງນັກປລັດຊະຍາທີ່ຂຽນຂຶ້ນ ແລະ ກ່າວຊ້ຳໆວ່າ ຜູ້ທີ່ບໍ່ສາມາດຈື່ອະດີດໄດ້, ຟັງຄັກໆ ພີ່ນ້ອງ, ຜູ້ທີ່ບໍ່ສາມາດຈົດຈຳອະດີດຂອງເຈົ້າຂອງໄດ້ນະ ເໝືອນຄົນເຮັດຜິດຊ້ຳແລ້ວຊ້ຳອີກ. ເປັນຫຍັງຈຶ່ງວ່າຈັ່ງຊັ້ນ? ຖ້າຄົນບໍ່ຮູ້ຈັກເລື່ອງຂອງອະດີດຂອງເຈົ້າຂອງນະ ເປັນເໝືອນກັບຄົນທີ່ເຮັດຊ້ຳແລ້ວຊ້ຳອີກ. ກໍເພາະວ່າເຂົາບໍ່ຮູ້ວ່າອັນໃດຜິດ ແລະ ອັນໃດຖືກໃນຊີວິດຂອງເຂົາ. ເຂົາບໍ່ມີອັນໃດດີເລີຍ, ຈະບອກວ່າແນວນັ້ນກໍໄດ້. ເຂົາຈຶ່ງບໍ່ມີອັນໃດຊິໄປຈຳ. ດັ່ງນັ້ນ ຜູ້ບໍ່ສາມາດຈື່ຈຳອະດີດຂອງຕົວເອງໄດ້ນັ້ນ ກໍເໝືອນຄົນທີ່ເຮັດຄວາມຜິດຊ້ຳແລ້ວຊ້ຳອີກ. ອັນນີ້ມັນເປັນຄຳເຕືອນທີ່ທຸກຄົນເຮົາທີ່ຮຽນຮູ້ຈາກຂໍ້ຜິດພາດຂອງພວກເຮົາ. ຫຼືເຮົາຈະຮຽນຮູ້ຈາກສິ່ງທີ່ມັນເກີດ, ສິ່ງທີ່ດີທີ່ມັນເກີດຂຶ້ນກັບເຮົາ. ພວກເຮົາທີ່ມາເປັນຄຣິສຕຽນໃນຍຸກນີ້, ຂ້າພະເຈົ້າຮູ້ ພີ່ນ້ອງອາດຈະເໝືອນກັບຂ້າພະເຈົ້າຄືກັນ. ຄືເມື່ອກ່ອນ ຂ້າພະເຈົ້າກໍເປັນຜູ້ໜຶ່ງທີ່ຢູ່ໃນສາສະໜາ, ເຄີຍຕັກບາດຢາດນ້ຳ, ເຄີຍອະທິຖານ, ເຄີຍອະທິຖານ, ເຄີຍຂໍໃນເວລາຢາດນ້ຳ, ຢາກໃຫ້ຊີວິດຂອງເຮົາເປັນແນວນັ້ນເປັນແນວນີ້, ໃຫ້ທຸກຢ່າງປະສົບຜົນສຳເລັດ, ແມ່ນບໍ່? ແຕ່ໃນເວລານີ້ ສິ່ງທີ່ມັນແຕກຕ່າງກໍຄືວ່າ ເຮົາມາເປັນຄຣິສຕຽນ, ອາດຈະມີເວລາໜຶ່ງ ລູກຫຼານຂອງພວກເຮົາ ທີ່ເຂົາເກີດໄດ້ໃຫຍ່ມາໃນເວລານີ້, ເຂົາເຫັນສັງຄົມຂອງຄົນລາວຂອງພວກເຮົາທີ່ຢູ່ໃນສະຫະລັດ, ເວົ້າໂດຍສະເພາະແມ່ນຄົນລາວທີ່ພວກເຮົາຢູ່ໃນສະຫະລັດອາເມລິການີ້, ເຂົາເຫັນຄວາມແຕກຕ່າງລະຫວ່າງຜູ້ທີ່ໄປໂບດກັບຄົນທີ່ໄປວັດ. ແລະ ລູກຫຼານຂອງພວກເຮົາອາດຈະເຄີຍຈະໄດ້ໄປຫຼິ້ນມ່ວນຊື່ນຢູ່ໃນວັດ, ເຮັດສິ່ງໃດສິ່ງໜຶ່ງ ໂດຍທີ່ເຂົາບໍ່ເຂົ້າໃຈສິ່ງທີ່ເຂົາເຮັດ. ແຕ່ເວລານັ້ນເຂົາກັບຄືນມາ, ເຂົາອາດຈະຖາມເຮົາ, ເພາະເຂົາເຫັນວ່າ, ເຂົາຄິດວ່າສິ່ງທີ່ເປັນຢູ່ໃນເວລາກ່ອນນັ້ນ, ເມື່ອເຮົາເປັນຢູ່ໃນເວລາກ່ອນນັ້ນ, ມັນກໍດີຢູ່ແລ້ວ. ເປັນຫຍັງແຕ່ເຮົາຈຶ່ງປ່ຽນອອກມາ? ພີ່ນ້ອງ, ໃນສິ່ງເຫຼົ່ານີ້ ຂ້ານ້ອຍໃຫ້ຄວາມສຳຄັນໃນການຕອບຄຳຖາມກັບສິ່ງເຫຼົ່ານີ້ກັບລູກໆ. ເພື່ອຫຍັງ? ເພື່ອຢາກໃຫ້ລູກເຂົ້າໃຈວ່າ ການທີ່ເຮົາອອກມາຈາກສາສະໜາດັ້ງເດີມຂອງພວກເຮົາ ແລະ ມາເປັນຄຣິສຕຽນ ເຊື່ອຖືພະເຈົ້າ ນັ້ນເປັນແນວໃດ? ເຮົາເຊື່ອໃນອົງພະຜູ້ເປັນເຈົ້າ, ບໍ່ແມ່ນເຮົາເຊື່ອໃນສາສະໜາ. ແລະ ມັນມີອັນໃດທີ່ສຳຄັນ? ເພື່ອຫຍັງລະ? ເພື່ອເຮົາຈະບໍ່ໃຫ້ລູກເຮົາມີຂໍ້ຜິດພາດ. ຖ້າວ່າເຂົາຈະຜິດພາດ, ກໍແມ່ນເຂົາຈະມີໂອກາດທີ່ຜິດພາດໜ້ອຍລົງເມື່ອເຂົາເຕີບໃຫຍ່ຂຶ້ນມາ. ເຫັນບໍ່? ພີ່ນ້ອງທີ່ຮັກ, ຄວາມຮູ້ສຶກຂອງພວກເຮົາມັນກ່ຽວຂ້ອງກັບຄວາມຊົງຈຳ. ໃນຂໍ້ຄວາມນີ້ ພວກເຮົາເຫັນການ, ສ່ວນຫຼາຍພວກເຮົານະມັກຈະເຕືອນກັນໃນສິ່ງທີ່ເຮົາເຫັນປັດຈຸບັນ. ໂອ້ຍ ອັນນີ້ບໍ່ຖືກແລ້ວ. ແຕ່ເຮົາບໍ່ໄດ້ຄອມແພເຖິງວ່າຜ່ານມາມັນເປັນຈັ່ງໃດ ແລະ ເວລານີ້ເຮົາກຳລັງດຳເນີນແນວໃດ ທີ່ຈະເຮັດໃຫ້ສິ່ງເຫຼົ່ານີ້, ສິ່ງທີ່ເຮົາກຳລັງເຮັດນີ້ມັນເກີດຜົນດີ. ແມ່ນບໍ່ ພີ່ນ້ອງ? ໃ ຫ້ເຮົາລອງນຶກພາບເບິ່ງສະຖານະການເມື່ອພວກປະໂລຫິດແບກຫີບພັນທະສັນຍາລົງໄປໃນແມ່ນ້ຳຈໍແດນ. ແມ່ນ້ຳຈໍແດນແຍກອອກເປັນກຳແພງ ແລະ ຢູ່ໃນໃຈກາງພື້ນແມ່ນ້ຳ ແມ່ນພວກປະໂລຫິດໄດ້ຖື ຫີບພັນທະສັນຍາຍ່າງເດີນໄປ. ດິນ ແລະ ກ້ອນຫີນຢູ່ທີ່ນັ້ນເປັນເວລາຫຼາຍພັນປີ ບໍ່ໄດ້ຮັບແສງສະຫວ່າງ, ແສງອາທິດ, ແສງຕາເວັນ. ແຕ່ໂຢຊວຍສັ່ງໃຫ້ຊາຍ 12 ຄົນທີ່ເລືອກມາແລ້ວນັ້ນ ທີ່ເປັນຕົວແທນຂອງແຕ່ລະເຜົ່ານັ້ນ ລົງໄປເອົາກ້ອນຫີນທີ່ຢູ່ໃກ້ກັບຫີບພັນທະສັນຍາຂອງພະເຈົ້ານັ້ນ. ພີ່ນ້ອງ, ເຮົາເຫັນວ່າສິ່ງໜຶ່ງທີ່ມັນຍາກ, ການຢູ່ໃກ້ກັບຄຳສັນຍາຂອງພະເຈົ້ານັ້ນ ມັນລ້ຳຄ່າ. ການຢູ່ໃກ້ກັບການທີ່ປະທັບຂອງພະເຈົ້ານັ້ນ ມັນພິເສດ. ເຮົາເຫັນວ່າແນວໃດ? ພິເສດຈັ່ງໃດ? ເຮົາເຫັນພວກຜູ້ຊາຍ 12 ຄົນນັ້ນ ເຂົາມີສິດທິພິເສດ. ຫີນເຫຼົ່ານີ້ຕ້ອງຖືກແບກຢູ່ເທິງບ່າຂອງພວກເຂົາຂຶ້ນມາ. ດັ່ງນັ້ນ ພວກເຂົາຈະບໍ່ເປັນຜູ້ທີ່ເລັກນ້ອຍ, ຜູ້ທີ່ເລັກນ້ອຍ. ເຂົາຈະເປັນຜູ້ນຳ. ພວກເຂົາຖືກນຳມາເພື່ອສ້າງ ໃຫ້ເຂົາເຫັນ, ໃຫ້ເຂົາຈົດຈຳສິ່ງທີ່ຍິ່ງໃຫຍ່ທີ່ເກີດຂຶ້ນ, ທີ່ບໍ່ແຕກຕ່າງຈາກສິ່ງທີ່ເຮົາເຫັນ. ສິ່ງເຫຼົ່ານີ້ກໍຄືກັນພີ່ນ້ອງ, ພວກເຮົາມີຄວາມຈົດຈຳໃນສິ່ງທີ່ເຫດການທີ່ເກີດຂຶ້ນກັບພວກເຮົາໃນປະເທດຊາດບ້ານເມືອງຂອງພວກເຮົາທີ່ຜ່ານມາແມ່ນບໍ່? ວ່າເປັນຈັ່ງໃດ? ພວກເຮົາຈົດຈຳ ແລະ ພວກເຮົາບອກວ່າເຮົາຈະໜີສິ່ງເຫຼົ່ານັ້ນກັນຄົນ. ຫີບພັນທະສັນຍານີ້ເປັນສັນຍະລັກຂອງຄວາມສາມັກຄີສຳລັບປະຊາຊົນອິດສະຣາແອນ 12 ເຜົ່າ. ພະເຈົ້າໄດ້ເຮັດສິ່ງທີ່ຍິ່ງໃຫຍ່ນີ້ສຳລັບພວກເຮົາທຸກໆຄົນ ແລະ ສຳລັບພວກເຮົາທຸກຄົນ ແລະ ສຳລັບພວກເຮົາໃນເວລານີ້ຄືກັນ. ຕໍ່ຈາກນັ້ນ ໂຢຊວຍໄດ້ອະທິບາຍວ່າ ກ້ອນຫີນທີ່ເຂົານຳມາກອງກັນນະ ມັນເຮັດນັ້ນຈະເປັນຫຍັງ? ມັນຈະເປັນອະນຸສອນທີ່ມີບົດບາດສຳຄັນທີ່ຈະເຕືອນຈິດໃຈປະຊາຊົນອິດສະຣາແອນໃນລຸ້ນໆຕໍ່ມາ ໃຫ້ເຂົາເຫັນຄຳສອນຂອງໂຢຊວຍ. ດັ່ງນັ້ນ ຄຳສອນຂອງໂຢຊວຍມັນຈະຕ້ອງມີຄຳຖາມ. ກ້ອນຫີນເຫຼົ່ານີ້ເປັນສິ່ງເຕືອນໃຫ້ປະຊາຊົນຈື່ຈຳວ່າ ພະຜູ້ເປັນເຈົ້າຊົງຊ່ອຍເຫຼືອເຂົາຢ່າງໃດ. ຖ້າວ່າພາຍຂ້າງໜ້າລູກຂອງພວກທ່ານຈະຖາມເຖິງຄວາມໝາຍຂອງກ້ອນຫີນເຫຼົ່ານັ້ນ. ໂຢຊວຍໄດ້ບອກກັບຊົນຊາດອິດສະຣາແອນ ມີມື້ໜຶ່ງລູກເຂົາຈະຖາມເຂົາເຫັນແລ້ວ ເຈົ້າຈະຕອບຈັ່ງໃດ? ຄຳຕອບກໍຄືວ່າ ແມ່ນ້ຳຈໍແດນນັ້ນຢຸດໄຫຼ ເມື່ອເວລາຫາມຫີບຄຳສັນຍາຂອງພະຜູ້ເປັນເຈົ້ານັ້ນຂ້າມແມ່ນ້ຳຈໍແດນ. ແນ່ນອນວ່າລູກຫຼານເຂົາໄດ້ຍິນໃນເວລານັ້ນ ເຂົາອາດຈະມີຄວາມຄິດເຖິງເລື່ອງສິ່ງທີ່ຍິ່ງໃຫຍ່ວ່າ ມັນຈະເຮັດຈັ່ງໃດກັບສິ່ງເຫຼົ່ານີ້? ລູກຫຼານຂອງພວກທ່ານຈະລຸຍຕໍ່ໄປບໍ່ ຫຼືວ່າຈະຫຼົບ? ສະນັ້ນ ມັນເປັນສິ່ງທີ່ພວກເຮົາຄວນທີ່ຈະອະທິບາຍໃຫ້ຊັດເຈນເຖິງຊີວິດການເປັນຄຣິສຕຽນຂອງພວກເຮົາ, ການກ້າວເຂົ້າມາເປັນຄຣິສຕຽນຂອງພວກເຮົາຢູ່ໃນບ້ານເມືອງນີ້. ເຫດການເຫຼົ່ານີ້ ເຫດການເຫຼົ່ານີ້ໃນປະຫວັດຕິສາດນະ ໃນທຸກມື້ນີ້ເຮົາກໍຍັງເຫັນຢູ່. ບໍ່ແປກທີ່ຄົນລຸ້ນໃໝ່ ທີ່ເຂົາບໍ່ເຂົ້າໃຈ ທີ່ເຂົາຈະຕິດຕາມ ທີ່ເຂົາຈະມາເຊື່ອໃນອົງພະຜູ້ເປັນເຈົ້ານະ ເຂົາຈຶ່ງຢາກຈະເຫັນ ເໝືອນກັບເຫັນພະຜູ້ເປັນເຈົ້າ ເໝືອນກັບເຂົາມີກ້ອງໂທລະທັດທີ່ໄຈ້ແຍກອັນນັ້ນນະ ພະຍາດນະ ເຂົາຢາກຈະສ່ອງພະເຈົ້າວ່າພະເຈົ້າເຮັດຫຍັງແດ່. ສະນັ້ນ ພະເຈົ້າຈຶ່ງຕ້ອງການຢາກໃຫ້ພວກເຮົານີ້ຈົດຈຳສິ່ງທີ່ສຳຄັນທີ່ພະເຈົ້າໄດ້ເຮັດໃຫ້ກັບພວກເຮົາ ເພື່ອເຮົາຈະໄດ້ບອກເລົ່າໃຫ້ກັບລູກຫຼານຂອງພວກເຮົາ. ໂຢຊວຍບົດທີ 4 ຂໍ້ທີ 20 ຫາ 24 ໄດ້ເວົ້າດັ່ງນີ້. ສ່ວນໂຢຊວຍກໍເອົາຫີນ 12 ກ້ອນທີ່ເອົາຂຶ້ນມາຈາກແມ່ນ້ຳຈໍແດນນັ້ນ ຕັ້ງໄວ້ຢູ່ທີ່ນັ້ນ ແລະ ເພິ່ນໄດ້ເວົ້າຕໍ່ພວກອິດສະຣາແອນວ່າ, ໃນອະນາຄົດຂ້າງໜ້າ ຖ້າລູກຖາມພໍ່ວ່າ ຫີນນັ້ນໝາຍເຖິງຫຍັງ? ພວກເຈົ້າຈົ່ງບອກລູກວ່າ ໝາຍເຖິງເວລາທີ່ພວກອິດສະຣາແອນໄດ້ຂ້າມແມ່ນ້ຳຈໍແດນເທິງດິນແຫ້ງ. ດ້ວຍວ່າພະຜູ້ເປັນເຈົ້າຂອງພວກເຈົ້າໄດ້ໃຫ້ແມ່ນ້ຳຈໍແດນແຫ້ງລົງ ຈົນທຸກໆຄົນຂ້າມໄປໄດ້ ເໝືອນດັ່ງທີ່ພະອົງໄດ້ຊົງບັນດານໃຫ້ນ້ຳທະເລແດງແຫ້ງລົງ ເພື່ອໃຫ້ພວກເຂົາຂ້າມມາໄດ້. ຍ້ອນເລື່ອງນີ້ ທຸກໆຄົນໃນໂລກຈະຮູ້ຈັກອຳນາດຂອງພະຜູ້ເປັນເຈົ້າ ແລະ ພວກເຈົ້າຈະຢ້ານຢຳເກງພະຜູ້ເປັນເຈົ້າຂອງພວກເຈົ້າຕະຫຼອດໄປ, ຕະຫຼອດໄປ. ຄຳສອນຂອງໂຢຊວຍ ຄຳຖາມນີ້ເພີ່ມເຂົ້າມາ, ຄຳຖາມວ່າ ຫີນເຫຼົ່ານີ້ໝາຍຄວາມວ່າແນວໃດ? ຄຳຕອບກໍຄືວ່າ ຊາວອິດສະຣາແອນໄດ້ຂ້າມແມ່ນ້ຳຈໍແດນເທິງດິນແຫ້ງ ເປັນຄຳເຕືອນກ່ອນໜ້າທີ່ມີລາຍລະອຽດ. ບໍ່ພຽງແຕ່ພະຜູ້ເປັນເຈົ້າໄດ້ແຍກນ້ຳອອກເທົ່ານັ້ນ, ລູກໆຂອງເດັກນ້ອຍ ເຂົາອາດຈະມີຈິນຕະນາການຂອງເຂົາວ່າ ມັນຈະຂ້າມໄປແນວໃດ. ພີ່ນ້ອງເຫັນແມ່ນບໍ່? ຖ້າເຮົາສະນ້ຳອອກຈາກບວກ ມັນຈະເປັນໂຄນຕົມຢູ່ທາງລຸ່ມແມ່ນບໍ່? ຈະເປັນໂຄນຕົມຢູ່ທາງລຸ່ມ ແລ້ວມັນຈະຍາກທີ່ຈະຍ່າງຢູ່ໃນບ່ອນຫັ້ນ. ແຕ່ວ່າໃນນີ້ ໃນທີ່ນີ້ ເຂົາເຈົ້າຈະຄິດຢ່າງນັ້ນກໍໄດ້ ບໍ່ເປັນຫຍັງ. ແຕ່ໃນບ່ອນນີ້ມັນເປັນການອັດສະຈັນຂອງພະເຈົ້າທີ່ສົມບູນແບບ ທີ່ມີລາຍລະອຽດທີ່ຊັດເຈນ. ນ້ຳບົກລົງແຫ້ງ, ດິນທີ່ຢູ່ໃນທີ່ນັ້ນແຫ້ງແລ້ງ, ແຫ້ງຈົນວ່າເຂົາຍ່າງໄປເໝືອນເປັນດິນຊາຍທຳມະດາ, ບໍ່ໄດ້ເປັນຕົມ. ເມື່ອເຮົາເບິ່ງສິ່ງເຫຼົ່ານີ້ ເຮົາຄິດບໍ່ໄດ້, ເຮົາເບິ່ງບໍ່ອອກ, ແຕ່ເຮົາລະນຶກເຖິງສິ່ງໜຶ່ງທີ່ອັກຄະສາວົກໂຢຮັນໄດ້ເວົ້າກ່ຽວກັບພະເຢຊູຄຣິດ ຢູ່ໃນ 1 ໂຢຮັນ ບົດທີ 1 ຂໍ້ທີ 11 ຊຶ່ງມີຢູ່ແຕ່ປະຖົມມະການ, ເຊິ່ງເຮົາໄດ້ຍິນ, ເຊິ່ງເຮົາໄດ້ເຫັນກັບຕາ, ເຊິ່ງເຮົາໄດ້ພິຈາລະນາເບິ່ງ ແລະ ມືຂອງເຮົາໄດ້ຈັບຕ້ອງກ່ຽວກັບພະທຳອັນຊົງມີຊີວິດ. ໂຢຮັນໄດ້ບອກກັບພວກເຮົາທີ່ເຮົາຜູ້ທີ່ບໍ່ທັນໄດ້ເຫັນພະເຢຊູຄຣິດໃນເວລານັ້ນ, ຄືລຸ້ນຕໍ່ໆມາ ຄືເຊັ່ນພວກເຮົານີ້ ໃຫ້ຮູ້ວ່າ ພະເຢຊູຄຣິດຄືພະທຳ, ຄືພະບຸດຂອງພະເຈົ້າທີ່ແທ້ຈິງ ແລະ ຊັດເຈນ, ບອກບໍ່ໃຫ້ພວກເຮົາທີ່ຈະສົງໄສ. ເຊັ່ນດຽວກັບໂຢຊວຍໄດ້ອະທິບາຍຕໍ່ວ່າ ຫີນ 12 ກ້ອນທີ່ເອົາຂຶ້ນມາຈາກແມ່ນ້ຳຈໍແດນຕັ້ງໄວ້ນັ້ນ ມີຄວາມໝາຍສຳຄັນ. ເປັນຫຍັງຄຳຖາມເຫຼົ່ານີ້ຈຶ່ງມີຄວາມສຳຄັນ? ນີ້ແມ່ນ ມັນເປັນສິ່ງທີ່ຍິ່ງໃຫຍ່ທີ່ພະເຈົ້າໄດ້ເຮັດໃນຊີວິດຂອງປະຊາຊົນຂອງພະອົງ. ບໍ່ແມ່ນຄັ້ງດຽວ, ແຕ່ສອງເທື່ອ, ສອງຄັ້ງ. ບໍ່ພຽງແຕ່ເຂົາຈະຈື່ວ່າໄດ້ຂ້າມແມ່ນ້ຳຈໍແດນ ເມື່ອພວກເຂົາເຫັນກ້ອນຫີນເທົ່ານັ້ນ, ແຕ່ພວກເຂົາຍັງຈະຈື່ວ່າເຂົາໄດ້ຂ້າມທະເລແດງແນວໃດ. ຫຼາຍກວ່ານັ້ນ, ເຂົາຈະຈົດຈຳວ່າເຂົາແມ່ນໃຜ. ແລະ ດ້ວຍການເຕີບໃຫຍ່ຂະຫຍາຍຕົວຂອງພວກເຂົານັ້ນ, ເຂົາຈະສຳນຶກໄດ້ວ່າເຂົາແມ່ນໃຜ. ເຂົາຈະບໍ່ຫຼົງ. ພະເຈົ້າຊົງສັດຊື່, ພະອົງຊົງເຂັ້ມແຂງ. ພະອົງບໍ່ພຽງແຕ່ຢາກເຮັດສິ່ງທີ່ຖືກຕ້ອງເພື່ອປະຊາຊົນຂອງພະອົງເທົ່ານັ້ນ, ແຕ່ພະອົງຊົງສາມາດເຮັດໄດ້ຢ່າງສົມບູນ, ພີ່ນ້ອງ. ພະເຈົ້າເຮັດກັບຊີວິດຂອງພວກເຮົາສົມບູນແບບ. ຂ້າພະເຈົ້າມັກສິ່ງທີ່ພະເຈົ້າເຮັດເພື່ອພວກເຮົາ. ແຕ່ພະອົງຍັງບໍ່ໄດ້ເຮັດພຽງແຕ່ເພື່ອພວກເຮົາເທົ່ານັ້ນ. ພະອົງຍັງເຮັດເພື່ອ, ພະເຢຊູຄຣິດຍັງເຮັດເພື່ອຄົນອື່ນອີກ. ສະນັ້ນ ເປັນຫຍັງພະເຈົ້າຈຶ່ງຕ້ອງການຢາກໃຫ້ມະນຸດເຮົາຢ້ານຢຳຕໍ່ພະອົງ? ເພາະວ່າການຢ້ານຢຳຕໍ່ພະເຈົ້ານັ້ນ ມັນເຮັດໃຫ້ເປັນບໍ່ເກີດແຫ່ງສະຕິປັນຍາ. ຢູ່ໃນສຸພາສິດບົດທີ 9 ຂໍ້ 10 ເຮົາຈະເຫັນເນາະ. ຢູ່ໃນໂຢຊວຍບົດທີ 4 ຂໍ້ 24 ບອກກັບພວກເຮົາໃນປະໂຫຍກສຸດທ້າຍບອກວ່າ ຍ້ອນເລື່ອງນີ້ ຍ້ອນເລື່ອງທີ່ມັນເກີດຂຶ້ນນັ້ນ ທຸກໆຄົນໃນໂລກຈະຮູ້ຈັກອຳນາດຂອງພະຜູ້ເປັນເຈົ້າ ແລະ ພວກເຈົ້າຈະຢ້ານຢຳເກງພະຜູ້ເປັນເຈົ້າຂອງພວກເຈົ້າຕະຫຼອດໄປ. ພີ່ນ້ອງ ຢາກໃຫ້ເຮົາຫຼັບຕາ ແລະ ນຶກເຖິງພາບຊີວິດຂອງພວກເຮົາ ເຖິງຫີນ 12 ກ້ອນ. ເຮົາຈະເປັນກ້ອນໃດກ້ອນໜຶ່ງກໍຕາມ ກໍຈິງ, ເຮົາຈະເຫັນວ່າເມື່ອກ່ອນນັ້ນ ເວລານ້ຳທີ່ຍັງຖ້ວມມັນຢູ່ນັ້ນ ມັນບໍ່ໄດ້ເຫັນແສງຕາເວັນ, ມັນບໍ່ເຫັນຟ້າເຫັນແສງຕາເວັນ. ແຕ່ເມື່ອພະເຈົ້າເຮັດໃຫ້ນ້ຳນັ້ນແຫ້ງລົງ, ພະເຈົ້າໃຫ້ຄົນຂອງພະເຈົ້າໄດ້ແບກຂຶ້ນມາກອງໄວ້ທີ່ເທິງຝັ່ງໃຫ້ເຫັນ, ໃຫ້ມັນໄດ້ຮັບແສງສະຫວ່າງ, ໃຫ້ມັນໄດ້ເຫັນແສງຟ້າ ແສງສະຫວ່າງ. ປຽບເບິ່ງຊີວິດຂອງພວກເຮົາ ພີ່ນ້ອງ, ພວກເຮົາທຸກຄົນໃນທີ່ນີ້ ພະເຈົ້າຢາກອວຍພອນໃຫ້ກັບພວກເຮົາ ແລະ ບໍ່ພຽງແຕ່ພວກເຮົາເທົ່ານັ້ນ, ແຕ່ພະອົງຍັງຕ້ອງໃຫ້ພວກເຮົານຳເອົາພອນຕົວນີ້ອອກໄປ ເພື່ອໃຫ້ຄົນທຸກຊົນຊາດຊົນເຜົ່າທຸກພາສາໄດ້ເຫັນ. ເພື່ອວ່າໃນວັນໜຶ່ງເຮົາຈະເຫັນເໝືອນດັ່ງໃນພະຄຳພີບອກວ່າ ຈະມີວັນໜຶ່ງຄົນທຸກຫົນທຸກແຫ່ງຈະມານະມັດສະການຕໍ່ໜ້າບັນລັງຂອງພະເຈົ້າໃນທີ່ນັ້ນ. ແລະ ຄົນເຫຼົ່ານັ້ນຈະມາໄດ້ແບບໃດ? ຈະມາໄດ້ກໍຍ້ອນວ່າເຮົາເປັນທໍ່ພະພອນ, ເຮົາເປັນຄົນຜູ້ແບ່ງປັນຂ່າວປະເສີດຂອງພະເຈົ້າ. ເຮົາບໍ່ໄດ້ຖືວ່າເຮົາຢູ່ໃນໜ້າທີ່ຕຳແໜ່ງນັ້ນຕຳແໜ່ງນີ້ຢູ່ໃນໂບດ. ເຮົາຄືໄພ່ພົນຂອງພະເຈົ້າ. ທຸກຄົນຮັບພະບັນຊາຂອງພະເຈົ້າສະເໝີພາບກັນ. ບໍ່ແມ່ນພຽງແຕ່ສິດຍາພິບານ, ເຖົ້າແກ່, ຄູສອນເທົ່ານັ້ນທີ່ຈະເຮັດໜ້າທີ່ນີ້. ພີ່ນ້ອງທີ່ຮັກ, ພະເຈົ້າຢາກໃຫ້ພອນພວກເຮົາ, ຢາກໃຫ້ເຮົາເປັນ. ສະນັ້ນ ມື້ນີ້ ພະເຈົ້າຈຶ່ງໃຫ້ເຮົາຈົດຈຳ ແລະ ລະນຶກເຖິງເຫດການທີ່ເກີດຂຶ້ນກັບໃນຊີວິດຂອງພວກເຮົາ ທີ່ເປັນທີ່ສຳຄັນ ທີ່ຜັກດັນໃຫ້ເຮົາອອກມາຈາກ ຄວາມມືດ ເພື່ອເຮົາຈະໄດ້ເຫັນສິ່ງທີ່ພະເຈົ້າໄດ້ເຮັດໃນຊີວິດຂອງພວກເຮົາ ໃນຂະນະທີ່ພວກເຮົາເດີນໄປກັບພະເຈົ້າສູ່ຈຸດໝາຍປາຍທາງ ຄືແຜ່ນດິນສະຫວັນຂອງພະເຈົ້າ. ພະເຈົ້າບໍ່ຢາກໃຫ້ເຮົາເສຍໂອກາດເກົ່າ, ແຕ່ພະເຈົ້າຢາກໃຫ້ເຮົາໄດ້ພະພອນໃນສິ່ງເຫຼົ່ານັ້ນ ເພື່ອຈະເປັນບຳເໜັດໃນຊີວິດຝ່າຍຈິດວິນຍານຂອງພວກເຮົາໃນວັນສຸດທ້າຍ. ຂໍພະເຈົ້າອວຍພະພອນ. ສາທຸການແດ່ອົງພະບິດາເຈົ້າ, ຂອບພະເດດພະຄຸນພະອົງເຈົ້າສຳລັບພະວັດຈະນະທີ່ພະອົງໄດ້ປະທານມາໃຫ້ໝູ່ຂ້ານ້ອຍໄດ້ຍິນໄດ້ຟັງໃນວັນນີ້. ກໍຂໍໃຫ້ໝູ່ຂ້ານ້ອຍໄດ້ເກັບກຳເອົາບົດຮຽນເຫຼົ່ານີ້ເຂົ້າໄປໃນສູ່ຊີວິດຈິດໃຈຂອງໝູ່ຂ້ານ້ອຍ ແລະ ໃຫ້ໝູ່ຂ້ານ້ອຍໄດ້ຮ່ຳເບິ່ງ ແລະ ໄດ້ເຮັດສິ່ງເຫຼົ່ານີ້ ແລະ ໄດ້ກວດສອບເບິ່ງສະພາບຂອງຕົນເອງໃນການເປັນຄຣິສຕຽນ ໃນການເດີນໄປກັບພະອົງເຈົ້າ ເພື່ອວ່າໝູ່ຂ້ານ້ອຍຈະບໍ່ໄດ້ຫຼົງລືມໂຕ, ເມື່ອໝູ່ຂ້ານ້ອຍຈະໄດ້ຮູ້ວ່າໝູ່ຂ້ານ້ອຍເປັນຜູ້ໃດ ແລະ ໄດ້ຮັບຊີວິດໂດຍຜູ້ໃດ. ສະນັ້ນ ຂ້ານ້ອຍເອງຈຶ່ງຂໍໃຫ້ພະທຳຂອງພະອົງນັ້ນສ່ອງຢູ່ໃນຈິດໃຈຂອງໝູ່ຂ້ານ້ອຍເລື້ອຍໆໄປ. ພະບິດາເຈົ້າຂ້າ, ວັນນີ້ໝູ່ຂ້ານ້ອຍໄດ້ສິ້ນສຸດຈາກການນະມັດສະການ ແລະ ຈະແຍກຍ້າຍກັບບ້ານ. ກໍຂໍໃຫ້ພະອົງຊົງໂປດສະຖິດຢູ່ນຳໝູ່ຂ້ານ້ອຍ, ບໍ່ວ່າໝູ່ຂ້ານ້ອຍຈະທຳມາຫາກິນອັນໃດໃນອາທິດຕໍ່ໄປ, ກໍຂໍໃຫ້ເກີດຜົນທຸກຢ່າງ ແລະ ກໍຂໍໃຫ້ໝູ່ຂ້ານ້ອຍໄດ້ມີໂອກາດໄດ້ເຂົ້າມາສັນລະເສີນຖວາຍພະກຽດແດ່ພະອົງເຈົ້າຮ່ວມກັນອີກໃນອາທິດຕໍ່ໄປ. ສະນັ້ນ ໝູ່ຂ້ານ້ອຍຈຶ່ງອ້ອນວອນ ແລະ ອະທິຖານຕໍ່ພະອົງເຈົ້າດ້ວຍຄວາມເຊື່ອ ໂດຍພະນາມບໍລິສຸດຂອງພະເຢຊູຄຣິດເຈົ້າ. ເອເມນ.